າຍດີ. ອ້າວ ອັນນີ້ມັນກຳລັງຊິໄປດົງໂພນເລົ້າ ຊິໄປກິນຮ້ານປີ້ງເປັດເດີ. ອັນນີ້ມັນຮອດສາມແຍກວົງວຽນ ທາງທີ່ໄປທ່າເດື່ອ. ອັນນີ້ມາແຕ່ໜອງໄຮພຸ້ນລະນີ້. ບັດນີ້ຊິລ້ຽວຊ້າຍໄປທາງທ່າເດື່ອ, ຄັນລ້ຽວຂວານີ້ກໍເຂົ້າໄປທີ່ນາຍໂມ້ ໄປໃນເມືອງພຸ້ນ. ອັນນີ້ແມ່ນວົງວຽນຖະໜົນທ່າເດື່ອ. ເອົາໄປນີ້ກໍໄປບ້ານສາລະຄຳ ໄປທາງໂຮງງານເບຍ ຂຶ້ນໄປທ່າເດື່ອ. ອ້າວ ຮອດບ້ານສາລະຄຳແລ້ວເດີນີ້. ອັນນີ້ແມ່ນບ້ານສາລະຄຳແລ້ວ. ບ້ານສາລະຄຳນີ້ກໍເປັນບ້ານໃຫຍ່ທີ່ຄຶກຄື້ນໄດ໋ ເພາະວ່າມັນມີຕະຫຼາດພ້ອມເດ້. ຢູ່ເບື້ອງຂວາມືນີ້ເປັນຕະຫຼາດສາລະຄຳນີ້ ເບື້ອງຂວາມື. ຊຸມຊົນໄດ໋ແຖວນີ້ ມີຄົນມາແວະຊື້ເຂົ້າຊື້ນ້ຳຊື້ເຄື່ອງຊື້ຂອງຈັບຈ່າຍຍາມແລງ. ແຖວນີ້ແມ່ນບ້ານສາລະຄຳເໝິດລະນີ້. ຍາວຈົນໄປຮອດໂຮງງານເບຍພຸ້ນລະ. ແຕ່ໄປນີ້ຊິບໍ່ຮອດໂຮງງານເບຍ ຊິໄປລ້ຽວຂວາເຂົ້າດົງໂພນເລົ້າ. ດົງໂພນເລົ້ານີ້ເພິ່ນປູຢາງເບຕົງ ສະອາດສະໂອ່ງດີແລ້ວດຽວນີ້ ສະດວກສະບາຍແລ້ວ ຈົນຊອດຮອດທາງບ້ານຫ້ອມພຸ້ນແຫຼະ. ລ້ຽວຂວານີ້ແຫຼະ ໄປຊື່ນັ້ນກໍເປັນອອກທ່າເດື່ອໂລດ. ນີ້ ອັນນີ້ກໍແມ່ນວັດສາລະຄຳນີ້ນະ. ໂອ້ ພໍດີຕາເວັນສ່ອງແສງ. ເບິ່ງພາບໄປນຳກັນ ເລື່ອມໆຕາໄປນຳກັນ. ບ້ານສາລະຄຳເໜືອ ມີສາລະຄຳເໜືອກັບສາລະຄຳ ຄັນມີເໜືອແລ້ວຕ້ອງມີໃຕ້ຕົວະ ຄິດວ່າມີແຕ່ສາລະຄຳແລ້ວລະ. ອັນນີ້ກໍແມ່ນວັດຄືກັນ ແຕ່ວັດຫຍັງເຮົາກໍບໍ່ຮູ້ນະ. ບ້ານດົງໂພນເລົ້າ ຮອດແລ້ວນີ້ ເຂົ້າບ້ານດົງໂພນເລົ້າແລ້ວ. ໂອ້ ທາງນີ້ຄັກເວີຍ ສະດວກສະບາຍຫຼາຍ ເພິ່ນເຮັດໃໝ່ ທາງເບຕົງເດີ ສະອາດສະໂອ່ງກວ້າງຂວາງດີ ສະດວກສະບາຍ. ທາງໂຕນີ້ຕັດຊອດຮອດທາງທີ່ວ່າມາແຕ່ບໍ່ໂອ ແກ້ງຍາງ ລົງມາທາງບ້ານຫ້ອມ ອອກໄປທາງສີສັນໃຕ້ພຸ້ນ ຊອດອອກທາງທ່າເດື່ອພຸ້ນອີກທາງໜຶ່ງ. ຍາມແລງຕາເວັນໃກ້ຈະຕົກດິນແລ້ວນີ້ ພໍດີຕາເວັນສ່ອງແສງ. ບ້ານດົງພົນເຮົານີ້ກໍຍາວໄປຕາມທາງ. ອັນນີ້ກໍແມ່ນວັດເດ້ ເບິ່ງຂວາມືນີ້. ວັດຫຍັງ? ວັດ ວັດບ້ານໂພນເລົາ. ວັດບ້ານໂພນເລົາ. ມັນດົງໂພນເລົາ ຫຼືວ່າໂພນເລົາ? ບ້ານໂພນເລົາຊື່ ໆ. ບໍ່ແມ່ນດົງໂພນເລົາ. ໂອ້ ບ້ານໂພນເລົາ. ອ່ານຄືມີດົງໂພນເລົາ. ໂອ້ ແຖວນີ້ເປັນທົ່ງນາຢູ່ເດີ ເບິ່ງຊ້າຍມື. ແຕ່ວ່າສ່ວນຫຼາຍຄົນກໍມາປຸກເຮືອນຢູ່ໝົດແລ້ວ ແຖວນີ້ກໍ່ຫຍ້າກໍ່ເຮືອນ ເພາະທາງສະດວກສະບາຍແລ້ວເດ້. ຍັງເປັນຮົ້ວເປັນສວນຢູ່ເດ້ ແຖວນີ້ເບິ່ງແມ່ເພິ່ນໃສ່ສະປຣິງເກີນີ້ ງາມບໍ່ງາມ. ໂອ້ ສະປຣິງເກີເປັນຮົ້ວເປັນສວນ ປູກຜັກປູກໝີ່ຢູ່ເດ້. ອ້າວ ຮອດມານີ້ເປັນບ້ານສະຫວ່າງ ບ້ານໂພນເລົາກາຍມາແລ້ວ ນີ້ເປັນບ້ານສະຫວ່າງ. ໂອ້ ສອງຟາກຂ້າງນີ້ເປັນ ຍາມນາເຮັດນາ ແລ້ວນາແລ້ວເຮັດສວນປູກຜັກ. ໂອ້ຍ ເປັນຜູ້ຂາຍກໍຂາຍ ຂາຍແລ້ວກໍມີຄົນມາຕັ້ງເຮືອນຢູ່ ຜູ້ບໍ່ຂາຍກໍເຮັດຮົ້ວເຮັດສວນເຮັດນາຕໍ່ໄປແຖວນີ້. ຕອນນີ້ໄປບໍ່ເປັນດິນວ່າງ ບັດນີ້ເປັນດິນນາດິນສວນເດ້ດຽວນີ້. ໂອ້ຍ ຫຼັກຫຼາຍຮູບພຸ້ນເດ້ ຜູ້ທີ່ຟັງນີ້ຈະໄປເຮັດແນວເນາະ ຄັກຫຼາຍ. ນີ້ແຫຼະໄດ້ເລື່ອງແລ້ວດຽວນີ້ ເຂົາຊິໂຮມກັນເບິ່ງຟັງ. ເບິ່ງວ່າ ເອົາເນາະ ຄລິບຂ້ອຍ ເອົາເນາະ ອັນນີ້ກໍໂດດບົນແລ້ວ ຢ່າດຶງຜົມ ຊື່ສຽງ ໂອ້ ງາມດີເວີຍ ທຳມະຊາດແຖວນີ້ ໂລ່ງຫູໂລ່ງຕາ ຜູ້ໃດໄດ້ມາຢູ່ກໍອາກາດດີຢູ່ແຖວນີ້ ໂປດໂປ່ງ. ກາຍໄດ້ບັດນີ້ເຈົ້າ. ບໍ່ກາຍ ບໍ່ກາຍ ໂປດໂປ່ງດີນະ. ໂອ້ ຄົນບັກຫຼາຍ. ຄົນບັກຫຼາຍເນາະ. ຮອດແລ້ວ ຈອດນີ້ເລີຍຫວາ? ບໍ່ແລ້ວ ໂຄ້ງກັບແລ້ວເນາະ ໂຄ້ງກັບໄປແລ້ວ. ໄປຈອດໜ້າເຂົາເພິ່ນບອກ. ທາງເຂົ້າເຂົາ. ຈອດນີ້ແຫຼະ ບໍ່ໜ້າບໍ່ຫຼັງ. ໂອ້ ເຈົ້າລົງກ່ອນ ແລ້ວຂ້ອຍຊິຖອຍເຂົ້າມານີ້. ໄປ ຮອດແລ້ວ. ເອົາ ລົງໄປກ່ອນ. ມາໃສ່ເກີບ ເກີບລົງກ່ອນ. ຈອດຕາມນີ້ກໍບໍ່ໄດ້ ຕ້ອງ ອ້າວ ອັນນີ້ກໍແມ່ນມາຢືນຢູ່ທີ່ອັນນ່າ ບ້ານໂພນເລົາເດີ ນີ້ເດີ ແຖວນີ້ເປັນທົ່ງນາໄປເໝິດນີ້. ຫົນທາງໄປທາງພີ້ນີ້ກໍສອດອອກທາງບ້ານຫ້ອມພຸ້ນແຫຼະນີ້ ໄປພີ້ນີ້. ໂອ້ ອັນນີ້ມັນຕາເວັນໃກ້ຈະຕົກດິນລະ. ພຸ້ນ ອັນນີ້ນາແຊງເດ້ນີ້ນະ ຂຽວງາມອຸ້ມທຸ່ມ ພຸ້ນ ເຂົ້າກຳລັງຂຶ້ນ ຂຽວງາມ. ອັນນີ້ກໍແມ່ນທາງຊິເຂົ້າໄປໃນເມືອງ ໃນວຽງພຸ້ນ ໄປຮອດສາລະຄຳພຸ້ນແຫຼະ ທາງອອກໄປພຸ້ນ ໄປຮອດສາລະຄຳ. ຄົນກຳລັງມາປຸກເຍົາປຸກເຮືອນໃສ່ຫຼາຍດຽວນີ້ ຂະຫຍາຍກັນມາ. ອັນນີ້ມັນຮ້ານປີ້ງເປັດ ຮ້ານປີ້ງເປັດທີ່ກຳລັງຈະມາກິນເດ້ ຮ້ານແດງ ຮ້ານປີ້ງເປັດ. ໂອ້ ງາມຫຼາຍ ທຳມະຊາດຢູ່ແຖວນີ້ ເປັນທຳມະຊາດຢູ່ເລີຍ. ອັນນີ້ແມ່ນຮ້ານປີ້ງເປັດນີ້ ໂອ້ ຄວັນກຸ້ມໆໆ ຢູ່ນີ້ແມ່ນໝົດເລີຍ. ເພິ່ນກໍມີຮ້ານຂາຍເຄື່ອງນຳ ຂາຍນ້ຳຂາຍໃນ ຂາຍເຫຼົ້າຂາຍເບຍ. ຮ້ານປີ້ງເປັດອັນນີ້ ໂອ້ ເປັນຕາແຊບເດີ ປີ້ງເປັດ ປີ້ງນົມໝູ ປີ້ງທຸກຢ່າງເລີຍນີ້ນະ ມີໝົດທຸກຢ່າງ. ປາດຕິໂທ ເລີ່ມປີ້ງປະມານຈັກໂມງນີ້ນະ? 4 ໂມງ. 4 ໂມງເລີ່ມປີ້ງແລ້ວເນາະ. ໂດຍ ໄດ້ກິນ 4 ໂມງເຄິ່ງ. ແປວ່າມາ 4 ໂມງນີ້ແລ້ວແມ່ນໄດ້ກິນແລ້ວ 4 ໂມງເຄິ່ງ. 4 ໂມງເຄິ່ງຊະ ເຜື່ອໄວ້. 4 ໂມງເຄິ່ງໄດ້ກິນ. ແປວ່າຮ້ານນີ້ບໍ່ໄດ້ເປີດໝົດມື້ເນາະ ເປີດແຕ່ຕອນແລງ. ເປີດແຕ່ຊ່ວງແລງ. ເປີດແຕ່ຊ່ວງແລງ. ເລີ່ມເປີດຮ້ານກະ 4 ໂມງ 5 ໂມງເລີຍ. ອໍເດີແນວອື່ນກະມີ. ບໍ່ສະເພາະ ແຕ່ວ່າເປັດນະ 4 ໂມງ 5 ໂມງໄດ້ກິນ 4 ໂມງເຄິ່ງ. ບໍ່ແມ່ນເນັ້ນແຕ່ເປັດຢ່າງດຽວ ມີຫຼາຍແນວເດ້ເນາະ ປີ້ງນີ້ນະ ມີປີ້ງໝູ ແຕ່ວ່າບໍ່ມີແຕ່ຫູໝູ ມີແຕ່ນົມໝູຢ່າງດຽວເລື່ອງປີ້ງ. ໂດຍ ໂດຍ. ປີ້ງນີ້ປີ້ງລ້າໆ ບໍ່ໄດ້ປີ້ງທາບີບໍ່? ໂອ້ ທາບີນຳເນາະ. ລູກຄ້າສັ່ງເຮົາກໍທາໃຫ້. ໂອ້ ແລ້ວແຕ່ລູກຄ້າມັກເນາະ ໂດຍ ສັ່ງແລ້ວກໍທາໃຫ້. ແຕ່ບໍ່ທາໄວ້ມັນຂົມ. ຜູ້ເພິ່ນບໍ່ກິນກໍມີ. ເປີດດົນແລ້ວບໍ່ຮ້ານນີ້ນີ້? ໄດ້ປະມານ 2 ເດືອນປາຍແລ້ວເດ້. 2 ເດືອນປາຍ ສະແດງວ່າຍັງເປັນ ຫາກໍເປີດເນາະ ຍັງໃໝ່ໆຢູ່ນີ້ນະ. ບ້ານແມ່ນຫຍັງອັນນີ້ ບ້ານໂພນເລົາຫວາ? ເຂົາເຈົ້າເອີ້ນແມ່ນທາງໂພນເລົາ ແຕ່ວ່າຂຶ້ນກັບບ້ານສະຫວ່າງຊີ້. ຂຶ້ນກັບບ້ານສະຫວ່າງ. ຂຶ້ນກັບບ້ານສະຫວ່າງເນາະ ແຕ່ວ່າທາງນີ້ເພິ່ນ ແມ່ນ ແຕ່ວ່າຊອຍໂພນເລົາ ເພິ່ນຮ້ອງທາງໂພນເລົາ. ໂພນເລົາ. ສະດວກສະບາຍເດີ ຜູ້ໃດຢາກກິນເຂົ້າມາໄດ້ເລີຍ ທາງໂພນເລົາຕັດ. ທາງດີແລ້ວ. ທາງດີແລ້ວ ຈາກສາລະຄຳອອກບ້ານຫ້ອມພຸ້ນແຫຼະນີ້. ພຸ້ນເລີຍ ທາງງ່າຍລະ ແຕ່ກີ້ມັນລຸກຄຸກຄັກ. ແຕ່ກີ້ເປັນທາງແດງ ທາງຂຸມເນາະ ທາງຂີ້ຝຸ່ນ. ແມ່ນ ມີຂີ້ຝຸ່ນ ມີຂີ້ຕົມ. ສະດວກສະບາຍແລ້ວ ຜູ້ໃດຢາກມາກິນອັນນີ້ ໃຜຢາກໄປຢາກມາແຖວນີ້ກໍມາແວະໂລດ. ຮ້ານເພິ່ນຢູ່ແຄມທາງໂລດ ສະດວກສະບາຍ. ໝ່ອງຈອດລົດຈອດລາງ ເພິ່ນຍັງມີດິນແບ່ງໃຫ້ຂາຍອີກເດ້ນີ້ເດ້ ນີ້ເດ້ ແບ່ງດິນໃຫ້ຂາຍ. ເຂົາບັງຕາເວັນເບິດ. ໃຜຢາກໄດ້ດິນກໍຍັງດິນວ່າງຫຼາຍນະ ເພິ່ນແບ່ງໃຫ້ຂາຍເດ້. ເພິ່ນຂາຍກັນແນວໃດ ດິນນີ້ຂາຍເປັນແມັດກາເຣ ຫຼືຂາຍຍົກຕອນໂລດ? ໂອ້ ເຂົາເຈົ້າແບ່ງຂາຍຕົວະ. ແບ່ງຂາຍເນາະ. ມີເຈົ້າຂອງດິນເພິ່ນກໍນັ່ງຢູ່ນີ້. ອໍ ຂອງພໍ່ຕູ້ເນາະ. ເຈົ້າຂອງຮ້ານ ແຖວນີ້ມັນຮ້ານເພິ່ນ ໝ່ອງນັ່ງກິນ ສະຫວາດສະເຫວີຍເດ້ ສະຫວາດສະເຫວີຍດີຮ້ານເພິ່ນນະ. ແຂກຄົນກຳລັງເຂົ້າມາ ເພາະຕອນນີ້ກໍແມ່ນ 5 ໂມງປາຍແລ້ວ. ເພິ່ນບໍ່ໄດ້ເປີດໝົດມື້ເດີ ເປີດແຕ່ຊ່ວງຍາມແລງ. ເພິ່ນເປີດປຶບ ຄົນກໍເຂົ້າມາປັບໂລດລູກຄ້າ ເພາະວ່າທີ່ນັ່ງນີ້ສະຫວາດສະເຫວີຍດີ ບໍ່ມີຂີ້ຝຸ່ນ ແລ້ວກໍຍັງເປັນທຳມະຊາດ ສ່ຳກັບວ່ານັ່ງຢູ່ທົ່ງນາເລີຍ. ສະດວກສະບາຍ ສະອາດສະໂອງດີ. ຮອດຈັກໂມງປິດນີ້ນະ ຮ້ານນີ້ນະ? ປິດຮ້ານ 11 ໂມງເຄິ່ງ. 11 ໂມງເຄິ່ງເນາະ. ໂດຍ. ມີຄາຣາໂອເກະບໍ່ຕອນເດິກໆ? ບໍ່ມີ. ມີແຕ່ຟັງເພງແລ້ວກໍແລ້ວເນາະ. ໂດຍ ເປີດເພງຟັງທຳມະດາ. ແລ້ວຮ້ານນີ້ຊື່ຫຍັງນີ້ ຮ້ານນີ້? ຮ້ານປີ້ງເປັດບ້ານນາ. ຮ້ານປີ້ງເປັດບ້ານນາ. ແມ່ນລະ. ອໍ ແຕ່ຄືກໍບໍ່ເຫັນປ້າຍເນາະ ຍັງບໍ່ທັນຕິດຂຶ້ນປ້າຍເທື່ອ. ຍັງບໍ່ໄດ້ເຮັດໃຫ້ເທື່ອ. ຍັງບໍ່ທັນຂຶ້ນປ້າຍ. ໂດຍ. ເພາະວ່າຫາກໍເປີດໃໝ່ໆ ເປີດມາໄດ້ 2 ເດືອນ 3 ເດືອນ. ເຈົ້າຍັງບໍ່ໄດ້ ພຸ້ນແຫຼະ ຈັກ 3 ເດືອນແຫຼະ ປ້າຍກໍໄດ້. ເອົາ ທ່ານຜູ້ຊົມ ຜູ້ໃດຢາກກິນເປັດ ປີ້ງເປັດ ອັນນ່າ ແຖວດົງໂພນເລົາ ຖະໜົນດົງໂພນເລົາກໍມາໄດ້ ແຊບໆ ໃໝ່ໆ ຫອມໆ ຫັ້ນນະ. ເຈົ້າຂອງກໍໃຈດີ ຍິ້ມແຍ້ມແຈ່ມໃສ. ຕ້ອນຮັບເບິດທຸກຄົນ. ຕ້ອນຮັບເບິດທຸກຄົນເນາະ. ມາຫາແດ່ ມາຫາແດ່. ໂອ້ ເປັນຕາແຊບຫຼາຍ ໂທ້ໆໆ. ອັນນີ້ກໍແມ່ຄ້າເຂົ້າຫຼາມກໍມາຂາຍຢູ່ນີ້ດຽວນີ້. ໂອ້ ເຂົ້າຫຼາມແມ່ນເຂົ້າຫຼາມຂາວໆ ຫຼືເຂົ້າຫຼາມເຂົ້າກຳ? ມີເຂົ້າກຳ ເຂົ້າຂາວ. ມີທັງສອງ. ບັງເທົ່າໃດຫັ້ນ? ບັງ 50 ພັນ. ບັງນ້ອຍບັງໃຫຍ່ສ່ຳກັນໝົດບໍ່? ຄືມີ ບັງນ້ອຍກໍລາຄາໜຶ່ງ ບັງໃຫຍ່ກໍລາຄາໜຶ່ງ. ບັງນ້ອຍລາຄາເທົ່າໃດ? ຕົວນີ້ 35. ອັນ 50 ແມ່ນບັງຕົວນີ້ນີ້ເນາະ ໃຫຍ່ໆໂລດ 50 ນີ້ນະ. ມີແຕ່ສອງລາຄານີ້ 50 ກັບ 30 ຫວາ? 35. 35 ກັບ 50 ເນາະ. ເຮັດມື້ໃດນີ້ ເຜົາມື້ໃດ? ມື້ນີ້ຂາຍມື້ນີ້ເນາະ. ໂອ້ ເຮັດມື້ນີ້ຂາຍມື້ນີ້ເລີຍເດີ ເຂົ້າຫຼາມນີ້ກໍສົດໆ. ຊິເອົາເບິ່ງ ເອົາເຂົ້າກຳນີ້ເບິ່ງດູ. ເຂົ້າກຳກໍອ່ອນນຸ້ມເດີ. ອ່ອນນຸ້ມບໍ່? ແຊບ. ເຂົ້າກຳ ອັນນີ້ 35 ຊິວ່ານີ້ 50. ອັນນີ້ 50. ໂດຍ. ແລ້ວບັງຕົວນີ້ນີ້ເດ? ອັນດຽວກັນ ເລືອກເອົາໂລດ. ອັນນີ້ກໍ 50 ເນາະ. ເອົາບັງໜຶ່ງ ຊິໄປລອງກິນລອງເບິ່ງ. ລອງກິນກໍແຊບນະ. ລອງກິນແລ້ວແຊບ ຄັນບໍ່ແຊບຈັ່ງໃດ ສົ່ງເງິນຄືນຫວາ? ແຊບ ແຊບຄ່ະ. ໂອ້ ເລືອດແປງເດີນີ້ເດີ ເລືອດແປງນີ້ນະ ພຸ້ນນະ ສຸດຍອດເລີຍເດີ ເລືອດແປງນີ້ພຸ້ນ ແຊບທີ່ສຸດ. ໂອ້ ຜູ້ໃດບໍ່ຢາກກິນ ຜູ້ໃດຂະຍັກຂະແຍງເລື່ອນຜ່ານເດີ. ອັນນີ້ມັນສຸດຍອດລະ. ນັ່ງກິນເລືອດແປງກັບເບຍ ແລ້ວກະຊົມວິວທາງຂ້າງຫຼັງພຸ້ນ ພຸ້ນ ທົ່ງນາໄປພຸ້ນ ທົ່ງນາ ສະຫວາດສະເຫວີຍດີ ເປັນທຳມະຊາດດີ. ອ່ະ ລອງເບິ່ງກັນເດີນີ້ ຄຳແລກແຫກມານີ້ ເລືອດແປງນີ້ ເບິ່ງດູວ່າຊິແຊບສ່ຳໃດນີ້. ວ້າວ ແຊບ ແຊບ. ໂອ້ ໄດ້ເລື່ອງເວີຍ ຄັກ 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 ແຊບ. ອ່ະ ນີ້ເດີ ກິນໃຫ້ເບິ່ງນີ້. ໂອ້ ແຊບຫຼາຍ. ສຸດຍອດ. ອັນນີ້ວິວພາຍນອກ ວິວທາງໜ້າທາງອັນນີ້.